ຟນໆໜັງຊຸບເປີຮີໂຣ ກຽມຕົວໄວ້ໃຫ້ດີ ຈະມີໜັງທີ່ເຂົ້າມາໃຫ້ທ່ານໄດ້ຕື່ນເຕັ້ນກັນອີກຄັ້ງ ຕໍ່ຈາກ Avengers Endgame ທີ່ກວາດລາຍໄດ້ຖະຫຼົ່ມທະລາຍ. ກະແສໜັງຫາກະງຽບໄປ, ແຕ່ Marvel Studio ກໍໄດ້ຕອກຢ້ຳປີແຫ່ງໂລກຈັກກະວານຂອງພວກເຂົາ ໂດຍການສົ່ງຕົວຢ່າງພາກລ່າສຸດຂອງ Spider-Man Far From Home ມາໃຫ້ສາວົກໄດ້ຕື່ນເຕັ້ນກັນ, ໂດຍສະເພາະການເປີດເຜີຍ Multiverse ຫຼື ພະຫຸຈັກກະວານ ທີ່ເອີ້ນກັນງ່າຍໆ ຄືຈັກກະວານທີ່ເປັນຄູ່ຂະໜານ ຈາກການດີດນິ້ວຂອງ Thanos ແລະ ຕົວລະຄອນ Mysterio ທີ່ຫຼຸດມາຈາກຈັກກະວານດັ່ງກ່າວ, ເຮັດໃຫ້ຫຼາຍຄົນອ້າປາກກັນ ແລະ ຄິດໄປໄກວ່າອະນາຄົດເຮົາອາດຈະໄດ້ເຫັນຊຸບເປີຮີໂຣຈາກຫຼາຍໆເລື່ອງມາປາກົດໃນຈັກກະວານຂອງ Marvel ກໍເປັນໄດ້. ກ່ອນອື່ນໝົດ, ເຮົາມາທົບທວນປະຫວັດຂອງໜັງ Spider-Man ກັນກ່ອນ. ຕົວລະຄອນ Spider-Man ປາກົດໂຕຄັ້ງທຳອິດສູ່ສາຍຕາມວນຊົນໃນໜັງສືກາຕູນຈາກຄ້າຍ Marvel Comics ໃນປີ 1962 ໃນຊື່ກາຕູນຊຸດ Amazing Fantasy ສະບັບທີ 15. ຫຼັງຈາກນັ້ນ, ໜັງສືດັ່ງກ່າວກໍໄດ້ຂາຍດີຖະຫຼົ່ມທະລາຍ, ສົ່ງຜົນໃຫ້ຮີໂຣ Spider-Man ມີໜັງສືເປັນຂອງຕົວເອງ ສະບັບທຳອິດໃນປີ 1963. ຕົວລະຄອນທີ່ເປັນເອກະລັກເຮັດໃຫ້ Spider-Man ໄດ້ຮັບຄວາມນິຍົມຈົນມີໜັງສືກາຕູນຫຼາຍໆຊຸດອອກມາ. ຈົນມາຮອດປີ 1977 Spider-Man ໃນສະບັບຄົນສະແດງໄດ້ອອກມາເປັນຄັ້ງທຳອິດ, ແຕ່ເນື່ອງຈາກເທັກນິກຕ່າງໆໃນສະໄໝນັ້ນຍັງບໍ່ທັນສະໄໝ, ເຮັດໃຫ້ໜັງ Spider-Man ເວີຊັນຄົນສະແດງນີ້ງຽບຫາຍໄປຈາກການເວລາ. ການຟື້ນຄືນຊີບຂອງ Spider-Man. ປີ 1998 ຄ້າຍ Marvel Comics ເກີດວິກິດການດ້ານການເງິນທີ່ຕົກຕ່ຳທີ່ສຸດ, ຈຶ່ງຕັດສິນໃຈຂາຍລິຂະສິດຕົວລະຄອນຊຸບເປີຮີໂຣຂອງຄ້າຍຫຼາຍໆໂຕໃຫ້ກັບຄ້າຍອື່ນ, ໂດຍຕົວລະຄອນ Spider-Man ກໍໄດ້ຖືກຂາຍໃຫ້ກັບຄ້າຍ Sony Pictures Entertainment ແລະ ສຸດທ້າຍ ທາງຄ້າຍ Sony ກໍໄດ້ປຸກ Spider-Man ກັບມາອີກຄັ້ງໄດ້ສຳເລັດ, ໂດຍໄດ້ຜູ້ກຳກັບຝີມືດີຢ່າງ Sam Raimi ໄດ້ກຳກັບຮູບເງົານີ້ ແລະ ໄດ້ຮັບຜົນເກີນຄາດ. Spider-Man ອອກສູ່ສາຍຕາມວນຊົນອີກຄັ້ງໃນປີ 2002 ໄດ້ສຳເລັດ ແລະ ກວາດລາຍໄດ້ຖະຫຼົ່ມທະລາຍໄປ 822 ລ້ານຫຼຽນ. ໄດ້ເຮັດໃຫ້ Spider-Man ພາກ 2 ອອກມາໃນປີ 2004 ແລະ ພາກ 3 ໃນປີ 2007. ແຕ່ແລ້ວໃນພາກທີ 3 ນັ້ນ ກັບໄດ້ຮັບສຽງວິຈານຈາກຜູ້ຊົມໃນແງ່ລົບຫຼາຍເກີນໄປ, ເຮັດໃຫ້ບໍ່ມີພາກ 4 ອອກມາ, ສົ່ງຜົນໃຫ້ຄ້າຍ Sony Pictures ຢຸດສະງັກເລື່ອງ Spider-Man ເອົາໄວ້ດົນເຕີບ. ແຕ່ໃນເມື່ອສັນຍາຂອງ Marvel ລະບຸໄວ້ວ່າ ຖ້າຫາກພາຍໃນ 5 ປີບໍ່ມີການສ້າງຮູບເງົາ Spider-Man ອອກມາ, ລິຂະສິດຂອງຕົວລະຄອນດັ່ງກ່າວຈະກັບໄປເປັນຂອງຄ້າຍ Marvel ອີກຄືເກົ່າ. ດັ່ງນັ້ນ, ຄ້າຍ Sony Pictures ຈຶ່ງຕ້ອງຮີບສ້າງໜັງພາກໃໝ່ອອກມາ, ໂດຍໃຊ້ຊື່ວ່າ Amazing Spider-Man ອອກມາໃນປີ 2012 ເປັນເວີຊັນຣີບູດຮູບເງົາໃໝ່, ເຮັດໃຫ້ Spider-Man ກັບມາອີກຄັ້ງ ແລະ ກວາດລາຍໄດ້ໄປ 757 ລ້ານຫຼຽນ ແລະ ພາກທີ 2 ກໍໄດ້ອອກມາໃນປີ 2014 ແຕ່ແລ້ວກັບໄດ້ຮັບສຽງວິຈານໜັກອີກເຊັ່ນເຄີຍ, ເຮັດໃຫ້ແຜນຜະລິດພາກ 3 ຕ້ອງຢຸດສະງັກລົງອີກຄັ້ງໜຶ່ງ. ໃນຂະນະທີ່ຄ້າຍ Marvel ກັບເຕີບໂຕຢ່າງຕໍ່ເນື່ອງຂຶ້ນເລື້ອຍໆ, ມາຮອດປີ 2016 ເມື່ອອີເມວຂອງຄ້າຍ Sony Pictures ໄດ້ຖືກແຮັກ, ເຮັດໃຫ້ຄົນທົ່ວໂລກໄດ້ເຫັນຄວາມລັບຂອງຄ້າຍ Marvel ທີ່ໄດ້ລັກຮ່ວມມືກັບຄ້າຍ Sony ຊ່ວຍກັນພັດທະນາຕົວລະຄອນຂອງ Spider-Man ໃຫ້ກັບມາຈາກສຽງວິຈານ, ເຮັດໃຫ້ເຮົາໄດ້ເຫັນ Spider-Man ອອກມາຮ່ວມທັບກັບທີມ Avengers ແລະ ແລ້ວໃນສຸດທ້າຍ Spider-Man Homecoming ກໍໄດ້ອອກມາໃນປີ 2017 ເປັນພາກທີ່ໜ້າສົນໃຈຫຼາຍ, ເນື່ອງຈາກເປັນການປຸກຕົວລະຄອນໃຫ້ກັບຄືນຊີບອີກຄັ້ງ ຈາກການຮ່ວມມືເບື້ອງຫຼັງຂອງຄ້າຍ Marvel ເຮັດໃຫ້ຕົວລະຄອນດັ່ງກ່າວສົມບູນແບບ, ຈົນເຮັດໃຫ້ມີສຽງຕອບຮັບດີສົມຄວນ, ສົ່ງຜົນໃຫ້ປີ 2019 ຈຶ່ງເກີດມີ Spider-Man Far From Home ເກີດຂຶ້ນ. Spider-Man Far From Home ເປັນໜັງປິດທ້າຍເຟສ 3 ຂອງຈັກກະວານ Marvel. ເນື້ອໃນເລົ່າເຖິງເລື່ອງລາວທີ່ເກີດຂຶ້ນຈາກ Avengers Endgame ໂດຍ Peter Parker ຫຼື Spider-Man ໄດ້ມຸ່ງໜ້າໄປສູ່ຢູໂຣບ ເພື່ອໄປທັດສະນະສຶກສາກັບໝູ່ຂອງເຂົາໃນຊ່ວງລະດູຮ້ອນ. ແຕ່ແລ້ວກໍໄດ້ເກີດເຫດການບາງຢ່າງ ເຮັດໃຫ້ເຂົາຕ້ອງຮ່ວມມືກັບມິສເຕີລີໂອ ເພື່ອຕໍ່ສູ້ກັບໂຕຮ້າຍ The Elemental ແລະ ຍັງມີຄວາມລັບຈາກຜູ້ກຳກັບ ຈອນ ວັອດ ຄົນເກົ່າຈາກ Spider-Man ຕອນ Homecoming ນັ້ນອອກມາເປີດເຜີຍຢ່າງແນ່ນອນ. ສ່ວນເລື່ອງນັກສະແດງນັ້ນ ກໍຍັງເປັນນັກສະແດງໜ້າເກົ່າຈາກ Homecoming ບໍ່ວ່າຈະເປັນ ທອມ ຮອລແລນ ບ່າວນ້ອຍທີ່ກັບມາຮັບບົດແມງມຸມ ແລະ ຍັງມີ ເຊນ ຄາຢາ ໃນບົດ ມິເຊລ ໂຈນ ຂວັນໃຈຂອງ ປີເຕີ ປາກເກີ ແຊມມວນ ແອລ ແຈັກສັນ ໃນບົດ ນິວ ຟິວຣີ. ນອກນີ້ທີ່ໜ້າສົນໃຈກໍຄືບົດ ມິສເຕີ ລີໂອ ທີ່ໄດ້ນັກສະແດງລະດັບອອສກາຢ່າງ ເຈກ ຈິລເລນຮານ ອອກມາຮັບບົດນຳອີກ. ການກັບມາຂອງ Spider-Man ໃນຄັ້ງນີ້ຈະມາພ້ອມຄວາມຍິ່ງໃຫຍ່ປານໃດ? ໃຜທີ່ມັກໜັງສະໄຕຊຸບເປີຮີໂຣ ແລະ ຍັງປະທັບໃຈໃນ Avengers Endgame ຢ່າພາດໄປພິສູດພ້ອມໆກັນໃນວັນທີ 3 ກໍລະກົດນີ້ ທຸກໂຮງຮູບເງົາທົ່ວປະເທດ. ຢ່າລືມກົດໄລ, ກົດແຊ, ກົດ Subscribe ເພື່ອເປັນກຳລັງໃຈ ແລະ ຕິດຕາມຄລິບໃໝ່ໆຈາກພວກເຮົາດ້ວຍ.